ຂໍນ້ອມໄຫວ້ພະລັດຕະນະໄຕ, ຂໍອະພິວັນທະນະນ້ອມຖວາຍຄວາມເຄົາລົບແດ່ບຸລະພາຈານ, ບິດາຈານ, ປະທານສົງທຸກອາດອົງ. ຂໍນ້ອມຖວາຍຄວາມເຄົາລົບແດ່ພະມະຫາເຖລານຸເຖລະ ສະຫະທຳມິກທຸກອາດອົງທົ່ວ ສປປ ລາວ. ຂໍເປັນກຽດຈະເລີນພອນການນຳພັກລັດ ຂັ້ນສູນກາງຈົນຮອດທ້ອງຖິ່ນ, ຈະເລີນສຸກສະບາຍດີມາຍັງຍາດຕິທຳ ກັນລະຍານະທຳທັງຫຼາຍ, ກໍຄືປະຊາຊົນລາວບັນດາເຜົ່າທົ່ວປະເທດ. ຄວາມເປັນມາຂອງປີໃໝ່ຕຸດສົງການລາວ ແມ່ນມີໃນສະໄໝໜຶ່ງ ຕັ້ງແຕ່ຢູ່ໃນດິນແດນຊົມພູທະວີບ, ມີມະຫາເສດຖີຜູ້ໜຶ່ງ ລາວມີເຂົ້າຂອງມາກມາຍກ່າຍກອງ, ແຕ່ບໍ່ມີລູກເຕົ້າສືບທອດວົງຕະກຸນ. ດ້ວຍຄວາມຢາກມີລູກສືບທອດວົງຕະກຸນ, ເພິ່ນກໍໄປບວງສວງ ໄປເຮັດຂໍພອນ ຂໍບຸດລູກຫຼານຢູ່ຕາມສະຖານທີ່ສັກສິດຕ່າງໆ ແລະ ມີວັນໜຶ່ງທີ່ເປັນວັນນັກຂັດຕະລຶກ ຫຼື ວັນລະດູຮ້ອນ ເໝືອນເດືອນ 5 ເຮົານີ້ແຫຼະເນາະ, ຢູ່ດິນແດນຊົມພູທະວີບ, ຊາວເມືອງທັງຫຼາຍ ປະຊາຊົນໃນຊຸມຊົນໃນເມືອງນັ້ນກໍລົງຫຼິ້ນນ້ຳຢູ່ຕາມສາຍນ້ຳ, ຢູ່ຕາມແມ່ນ້ຳ, ຢູ່ຕາມແຄມນ້ຳຫັ້ນ, ຟົດຟື້ນ, ມັນຮ້ອນເນາະ, ໃຜກໍລົງໄປອາບນ້ຳຫຼິ້ນນ້ຳ. ມະຫາເສດຖີຜູ້ນີ້ ກໍມີ ບັງເອີນມີຄົນຂີ້ເຫຼົ້າໄປເວົ້າໃສ່ລາວ, ເວົ້າສຽດສີລາວຕາມພາສາຄົນຂີ້ເຫຼົ້າເນາະ ວ່າ ທ່ານເສດຖີ ເຈົ້າມີເງິນລ້ານເງິນແສນກໍບໍ່ມີຄວາມໝາຍ ຖ້າຫາກວ່າເຈົ້າບໍ່ມີລູກເຕົ້າສືບທອດວົງຕະກຸນ. ເມື່ອເຈົ້າຕາຍແລ້ວ ສອງຜົວເມຍ ຊັບສົມບັດກໍຈະເປັນຂອງຄົນອື່ນເນາະ. ເສດຖີນີ້ກໍນຶກໄດ້ຄຶດໄດ້ກໍຄຶດໜັກເນາະ. ໃນເມື່ອວັນນັກຂັດຕະລຶກມາເຖິງແລ້ວເນາະ, ຊາວເມືອງກໍຫຼິ້ນນ້ຳ, ເສດຖີກໍນຶກໄດ້ ກໍເລີຍແຕ່ງເຄື່ອງກິຍາບູຊາທັງຫຼາຍ ຕາມພາສາຄວາມເຊື່ອຂອງຊາວດິນແດນຊົມພູທະວີບໃນສະໄໝນັ້ນ, ແຕ່ງເຄື່ອງໄປບູຊາ. ບັງເອີນມີຕົ້ນໄຮໃຫຍ່ຢູ່ແຄມນ້ຳເນາະ, ກໍຊິຫຼາຍຮ້ອຍປີແລ້ວເນາະ, ກໍເລີຍໄປບວງສວງຢູ່ຫັ້ນ, ໄປຂອບໄຫວ້ບູຊາ ຂໍລາບຂໍພອນຢູ່ຫັ້ນ ແລະ ມີເທວະດາຮັກສາຕົ້ນໄມ້ ທີ່ເພິ່ນເອີ້ນວ່າລຸກຂະເທວະດາ ຮັກສາຕົ້ນໄມ້ຢູ່ຫັ້ນ ໄດ້ຂຶ້ນເມືອທູນພະຍາອິນຢູ່ເທິງສະຫວັນຊັ້ນສະຫວັນເທວະໂລກເນາະ, ໄປກາບທູນພະຍາອິນວ່າ ເສດຖີເພິ່ນເດືອດຮ້ອນ ຢາກຂໍລູກ ຢາກໄດ້ລູກ ວ່າຊັ້ນ, ເພິ່ນບໍ່ມີລູກສືບທອດວົງຕະກຸນ. ພໍດີພະຍາອິນກໍມາກວດເບິ່ງອາຍຸໄຂຂອງເທວະບຸດແຕ່ລະອົງ ແຕ່ລະຕົນທີ່ໄປສະເຫວີຍຢູ່ໃນສະຫວັນ. ບັງເອີນໄດ້ເຫັນເທວະບຸດຕົນໜຶ່ງ ນາມວ່າທຳມະບານເທວະບຸດເນາະ, ໃກ້ຈະໝົດອາຍຸໄຂໃນໂລກສະຫວັນ, ກໍເລີຍເອີ້ນທຳມະບານເທວະບຸດວ່າ ເຈົ້າໃກ້ອາຍຸຈະໝົດແລ້ວ, ໃຫ້ເຈົ້າລົງໄປເກີດເປັນບຸດເສດຖີເດີ. ເມື່ອເຖິງອາຍຸໄຂແລ້ວ ທຳມະບານເທວະບຸດນີ້ກໍສະເດັດລົງມາເອົາຈິດວິນຍານເຂົ້າສູ່ຄັນຂອງເມຍເສດຖີ. ແຕ່ຫັ້ນມາເມຍເສດຖີກໍຕັ້ງທ້ອງ, ເສດຖີກໍດີໃຈ. ເມື່ອລູກເກີດມາແລ້ວ ດ້ວຍຄວາມສຳນຶກຄຸນຕໍ່ຕົ້ນໄຮໃຫຍ່ຢູ່ແຄມນ້ຳນັ້ນ, ເສດຖີກໍໄປປຸກເຮືອນຫຼັງໜຶ່ງເນາະ, ແລ້ວກໍເອົາລູກຊາຍນີ້ໄປຢູ່ຫັ້ນ, ແຕ່ງຄົນ ແຕ່ງແມ່ນຸມ ຄົນໃຊ້ ຂ້າທາດບໍລິວານໄປຖວາຍການຮັບໃຊ້, ລ້ຽງບຸດຊາຍຢູ່ໃນຫັ້ນ ແລະ ລູກຊາຍນັ້ນກໍເກີດມາຈາກຊື່ຢູ່ໃນສະຫວັນເທວະໂລກວ່າທຳມະບານເທວະບຸດ, ກໍເລີຍມາໄດ້ຊື່ວ່າທຳມະບານກຸມານ. ດ້ວຍເປັນລູກຫຼານທີ່ມີຄວາມສະຫຼຽວສະຫຼາດ, ເພາະວ່າເປັນເທວະບຸດມາເກີດເດ້, ເທວະບຸດມາເກີດເປັນມະນຸດ ແລະ ເປັນຄົນສະຫຼາດ. ໃຫຍ່ມາອາຍຸ 10 ປາຍປີ ເປັນຄູສອນ, ສອນໜັງສືໃຫ້ເດັກນ້ອຍໃນຊຸມຊົນ, ແລ້ວກໍດັງອອກຈາກບ້ານໄປເຖິງເມືອງ, ຈາກເມືອງໄປເຖິງແຂວງ, ຈາກແຂວງໄປເຖິງທົ່ວປະເທດ, ຈາກທົ່ວປະເທດອອກນອກປະເທດ, ຂຶ້ນສູ່ ດັງໄປຮອດຊັ້ນເທວະດາ, ຊັ້ນອັນນັ້ນ ສະຫວັນ, ຊັ້ນພົມ, ໄປຮອດພະຍາພົມ. ບາດນີ້ ທ້າວກະບິລະພົມກໍເປັນຜູ້ໜຶ່ງທີ່ວ່າມີຊື່ສຽງໂດ່ງດັງ, ມີສະຕິປັນຍາ. ທ້າວກະບິລະພົມກໍເລີຍລົງມາຖາມບັນຫາກັບທຳມະບານກຸມານ ຖາມບັນຫາສາມບັນຫາ ມີສັນຍາກັນກ່ອນວ່າ ຖ້າວ່າທຳມະບານກຸມານນີ້ຕອບບັນຫາໄດ້ ທ້າວກະບິລະພົມນີ້ຊິຍອມຕັດຫົວຕົວເອງບູຊາທຳຂອງທຳມະບານ. ຖ້າວ່າທຳມະບານກຸມານຕອບບໍ່ໄດ້ ໃຫ້ທຳມະບານນີ້ຕັດຫົວຕົວເອງບູຊາທຳຂອງພະຍາກະບິລະພົມເນາະ. ກະສັນຍາກັນແລ້ວກະຕັ້ງຄຳຖາມມາ. ຄຳຖາມທີໜຶ່ງ ຕອນເຊົ້າລາສີຂອງຄົນຢູ່ໃສ? ຕອນບ່າຍລາສີຂອງຄົນຢູ່ໃສ? ຄຳຖາມທີສອງ. ຄຳຖາມທີສາມ ຕອນກາງຄືນເນາະ ຕອນຄ່ຳຕາເວັນຕົກດິນ ລາສີຂອງຄົນຢູ່ໃສ? ແນ່ ທຳມະບານກຸມານນີ້ບໍ່ສາມາດຕອບໄດ້ໃນເວລານັ້ນ. ຂໍເວລາ 7 ວັນ ຮອດວັນຖ້ວນເຈັດແລ້ວ ໃຫ້ທ້າວກະບິລະພົມນີ້ມາເອົາຄຳຕອບ. ຖ້າທຳມະບານກຸມານຕອບບໍ່ໄດ້ ກໍຍອມໃຫ້ຕັດຫົວ. ຈາກນັ້ນທ້າວກະບິລະພົມກໍກັບຄືນສູ່ສະຖານທີ່ຕົນເອງ ກໍຄືພົມມະໂລກ. ທ້າວທຳມະບານກຸມານນີ້ກໍຄຶດຫາຄຳຕອບກໍບໍ່ໄດ້. ຍ້ອນຄືນໄປວ່າ ດ້ວຍທີ່ທຳມະບານກຸມານນີ້ ໄດ້ຢູ່ໃນເຮືອນທີ່ຢູ່ກັບຕົ້ນໄຮຍ້ອນ ແລະກະມີນົກໜູປູປີກມາກິນໝາກໄຮ ມັນກະໂສກັນ. ລາວກະເຂົ້າໃຈພາສາສັດ ຮູ້ພາສາສັດເນາະ. ບາດນີ້ຮອດວັນທີຫົກ ຄຶດບໍ່ອອກ ຊອກບໍ່ເຂົ້າ ກະແລ່ນເຂົ້າໄປໃນປ່າຫາຄວາມສະຫງົບ ໄປນັ່ງອີງຕົ້ນໄມ້ ຕົ້ນໄມ້ໃຫຍ່. ບັງເອີນໄດ້ມີນົກອິນຊີລ້ຽງລູກສອງໂຕ ແລ້ວກະໂສກັນວ່າ ມື້ອື່ນນີ້ເຮົາຊິໄປຫາກິນຢູ່ໃສ? ຊິຫາອີ່ຫຍັງມາລ້ຽງລູກບໍ? ສາມີຜູ້ເປັນນົກ ຜູ້ເປັນຜົວກໍເລີຍຕອບວ່າ ຊິຍາກອີ່ຫຍັງມື້ອື່ນນີ້ ທ້າວກະບິລະພົມຊິມາຕັດຫົວທຳມະບານ ບູຊາທຳຂອງທ້າວກະບິລະພົມ. ພວກເຮົາກໍໄປເອົາໂຕທ້າວທຳມະບານນີ້ມາກິນ ເອົາມາລ້ຽງລູກ. ເມຍກໍເລີຍວ່າ ເປັນຫຍັງຄືຊິຕັດຫົວ? ຍ້ອນທຳມະບານກຸມານນີ້ຕອບບັນຫາທ້າວກະບິລະພົມບໍ່ໄດ້. ໃນວັນຖ້ວນເຈັດນີ້ ທ້າວກະບິລະພົມຊິມາເອົາຫົວທຳມະບານ. ເຈົ້າຮູ້ບໍ່ບັນຫາມີຫຍັງແດ່? ຮູ້ ວ່າຊັ້ນ ແຕ່ຂ້ອຍໄດ້ຍິນເຂົາໂສກັນຢູ່. ບັນຫາໜຶ່ງ ລາສີ ຕອນເຊົ້າແຕ່ເດິກນີ້ ລາສີຂອງຄົນຢູ່ໃສ? ຜົວກໍວ່າ ບັນຫາໜຶ່ງນີ້ ລາສີຕອນເຊົ້າ ລາສີຂອງຄົນຢູ່ໜ້າ. ຄົນເຮົາຕື່ນມາຕ້ອງເອົານ້ຳລ້າງໜ້າ ຕ້ອງສວຍໜ້າລ້າງໜ້າ ກ່ອນຈະອອກເດີນທາງ ກ່ອນຈະຂີ່ລົດ ຍານພາຫະນະໄປມາ ເຮັດວຽກກິດຈະການງານທັງຫຼາຍ ບໍ່ໄດ້ອາບນ້ຳມຸນຮ້າຍ ກໍແມ່ນໄດ້ລ້າງໜ້າ. ບັນຫາທີສອງ ຕອນທ່ຽງລາສີຂອງຄົນຢູ່ໃສ? ຕອນທ່ຽງຫາຕອນບ່າຍ. ຜົວນົກອິນຊີນີ້ກໍຕອບວ່າ ລາສີຂອງຄົນຢູ່ໜ້າເອິກ. ເວລາເຮົາຮ້ອນແລ້ວ ຍາມຕອນທ່ຽງຈັ່ງຊີ້ ເອົານ້ຳລູບໜ້າເອິກກໍຍັງມີແຮງ ຄັນບໍ່ໄດ້ອາບກໍໄດ້. ຫຼືວ່າເຮົາຢາກຮ້າຍ ເຮົາມີຄວາມໂກດຄວາມຄຽດ ເອົາມືລູບໜ້າເອິກ ເຮົາກໍຍັງຜ່ອນຄາຍຄວາມຄຽດລົງໄປ. ບັນຫາທີສາມ ຕອນກາງຄືນ ຫຼືວ່າຕອນແລງ ຕາເວັນຕົກດິນ ລາສີຂອງຄົນຢູ່ໃສ? ນົກອິນຊີຕົວຜົວກໍຕອບວ່າ ລາສີຂອງຄົນຢູ່ຕີນ. ກ່ອນຈະເຂົ້າບ່ອນນອນ ບູຮານເຮົາວ່າຕ້ອງລ້າງຕີນ ໃຫ້ຕີນສະອາດ ແລະຈະບໍ່ໄປຢຽບບ່ອນນອນໃຫ້ເປື້ອນ. ນີ້ ເພາະສະນັ້ນແລ້ວ ນົກອິນຊີສອງຜົວເມຍສົນທະນາກັນຢູ່ເທິງຕົ້ນໄມ້ ລ້ຽງລູກສອງໂຕ. ທຳມະບານກຸມານນັ່ງອີງຕົ້ນໄມ້ຕົ້ນນັ້ນ ນັ່ງຟັງຢູ່ ກໍເລີຍເຂົ້າໃຈ ກໍເລີຍຮູ້ເລື່ອງ ກໍແລ່ນເຂົ້າມາພັກຜ່ອນຢູ່ເຮືອນຖ້າ. ເມື່ອຮອດມື້ຕໍ່ມາເຖິງວັນຖ້ວນເຈັດ ທ້າວກະບິລະພົມກໍລົງມາເອົາຄຳຕອບ. ທຳມະບານກຸມານກໍຕອບໄດ້ ເໝືອນດັ່ງທີ່ນົກອິນຊີສອງຜົວເມຍສົນທະນາກັນ. ເມື່ອຕອບໄດ້ແລ້ວ ທ້າວກະບິລະພົມກໍຍອມຮັບວ່າຖືກຕ້ອງ ແລ້ວກະບິລະພົມນີ້ກໍຍອມຕັດຫົວຕົວເອງບູຊາທຳຂອງທຳມະບານກຸມານ. ເມື່ອຍອມຕັດຫົວແລ້ວ ມີຂໍ້ແມ້ວ່າ ທ້າວກະບິລະພົມ ຫົວຂອງທ້າວກະບິລະພົມນີ້ ຕົກໃສ່ໂລກມະນຸດ ກໍຈະເຮັດໃຫ້ໄຟໄໝ້ໂລກມະນຸດ, ຕົກໃນມະຫາສະໝຸດ ກໍຈະເຮັດໃຫ້ນ້ຳແຫ້ງແລ້ງ, ຕົກໃນອາກາດ ກໍຈະເຮັດໃຫ້ຝົນແຫ້ງແລ້ງ. ເພາະສະນັ້ນ ຕ້ອງໃຫ້ທ້າວກະບິລະພົມວ່າ ຄັນຕັດຫົວຂ້າພະເຈົ້າ ຕ້ອງໃຫ້ນາງ ໃຫ້ລູກສາວເຈັດນາງນີ້ ເອົາພານຄຳມາຮອງຮັບເອົາຫົວຂອງພໍ່ ບໍ່ໃຫ້ຕົກພື້ນດິນ ບໍ່ໃຫ້ຕົກໄປທາງໃດ ໃຫ້ຕັ້ງຢູ່ໃນພານ. ແລະທ້າວວິສຸກຳເທວະບຸດກໍມາເຮັດ ຫີບສົບປະດັບດ້ວຍແກ້ວອັນປະນີດຈົບງາມ ເພື່ອເອົາຫົວທ້າວກະບິລະພົບນີ້ໄວ້ ແລ້ວເອົາໄປປະດິດສະຖານໄວ້ຢູ່ໃນຖ້ຳຄັນທະກຸດີ ທີ່ພູເຂົາໄກລາດ. ເພາະສະນັ້ນ ເຈັດນາງນີ້ຈຶ່ງຕິດພັນກັບຄຳວ່າແຫ່ທ້າວກະບິລະພົບ ແລະເຈັດນາງນີ້ຈຶ່ງເປັນທີ່ມາຂອງຄຳວ່ານາງສັງຂານ ທີ່ເຮົາປະກວດກັນເຮັດນາງສັງຂານ ນາງເທພີອີ່ຫຍັງກໍແລ້ວແຕ່ເນາະ ແມ່ນປະກວດຕາມຊື່ຂອງລູກສາວຂອງທ້າວກະບິລະພົມ. ທ້າວກະບິລະພົມນີ້ມີລູກສາວເຈັດນາງ. ເພາະສະນັ້ນ ນາງສັງຂານ ມື້ໃດສັງຂານລ່ວງ ຢ່າງເຊັ່ນ ສັງຂານລ່ວງວັນທີ 14 ເມສາ, ວັນທີ 14 ເມສາຖືກວັນຈັນ, ນາງສັງຂານກໍຈະເປັນນາງທີສອງ ເພາະວ່ານັບຈາກນາງລູກສາວກົກນີ້ ນັບຈາກວັນອາທິດໄປເນາະ. ນາງສັງຂານເປັນລູກສາວຄົນທີສອງຂອງທ້າວກະບິລະພົມ ແລະນາງນີ້ກໍຈະເປັນຜູ້ມາຖືຫົວຂອງພໍ່ ກໍຕາມທີ່ພໍ່ສັ່ງໄວ້ວ່າ ທຸກປີຕ້ອງເອົາຫົວທ້າວກະບິລະພົມນີ້ມາແຫ່ຮອບພູເຂົາໄກລາດສາມຮອບແລ້ວ ຈຶ່ງເອົານ້ຳຫົດສົງ ເພື່ອໃຫ້ຫົວພໍ່ນີ້ເຢັນຢູ່ຕະຫຼອດ ແລະຈຶ່ງຄ່ອຍຫົດສົງສົມມາ ແລ້ວກໍໃຫ້ລູກສາວສົມມາ ສົມມາ ພາຂ້າທາດບໍລິວານສົມມາ ຈຶ່ງເອົາເຂົ້າໄປໄວ້ຢູ່ໃນຖ້ຳຄັນທະກຸດີນີ້ເອງເນາະ ທີ່ວ່ານາງສັງຂານທີ່ມາຕົວນີ້ ທ້າວກະບິລະພົມ. ເລື່ອງລາວຂອງປີໃໝ່ກໍມາຈາກນີ້. ເຫດຜົນທີ່ບູຮານເຮົາເອົາມາໃສ່ໃນຮີດທີຫ້າ ກໍຄືຍາມຮ້ອນ ຕອນເສດຖີໄປບວງສວງຂໍລູກຢູ່ກ້ອງຮົ່ມໄຮແຄມນ້ຳ ນັ້ນກໍຄືຊ່ວງໄລຍະຂອງຊາວເມືອງເຂົາລົງຫຼິ້ນນ້ຳຍາມລະດູການຮ້ອນ. ໃນທີ່ສຸດນີ້ ໃນນາມຂອງຄະນະສົງ ໃນນາມຂອງອາດຕະມາເປັນການສ່ວນຕົວ ຂໍອ້າງອີງຄຸນພະພຸດ ພະທຳ ພະສົງ ແລະ ດ້ວຍຄຸນງາມຄວາມດີທີ່ບັນດາທ່ານທັງຫຼາຍໄດ້ບຳເພັນມາເນາະ ໄດ້ສ້າງຄຸນງາມຄວາມດີເພື່ອສັງຄົມ ເພື່ອປະເທດຊາດ ເພື່ອບ້ານເພື່ອເມືອງ ເພື່ອຕົນເອງ ເພື່ອຄອບເພື່ອຄົວ ແລະ ເພື່ອພະສາສະໜາ. ຂໍໃຫ້ຈົ່ງລວມກັນເປັນຕະບະ ເປັນເດຊາ ເປັນພະລະປັດໄຈ ໄດ້ເປັນພະລັງໃນການອຳນວຍໄຊອວຍພອນໃຫ້ແກ່ບັນດາທ່ານທັງຫຼາຍ ເນື່ອງໃນວາລະດິຖີປີໃໝ່ ຕຸດສົງການລາວ. ຂໍໃຫ້ສິ່ງບໍ່ດີທັງຫຼາຍ ບໍ່ວ່າການກະທຳທາງກາຍ, ການກະທຳທາງວາຈາ, ການກະທຳທາງໃຈ, ທາງຈິດ ທີ່ຄິດຂຸ່ນໝອງມົວໝອງທັງຫຼາຍ, ສະແໜບຈັງໄຮທັງຫຼາຍທັງປວງທີ່ບຽດບຽນຮ່າງກາຍຂອງທ່ານ ຂໍໃຫ້ສູນຫາຍໄປກັບປີເກົ່າ ເດືອນເກົ່າ ຍາມເກົ່າ. ປີໃໝ່ມາຮອດແລ້ວ ຂໍອຳນວຍໄຊອວຍພອນໃຫ້ໄດ້ແຕ່ພອນແກ້ວພອນທິບສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ຈັກປາດຖະໜາສິ່ງໜຶ່ງປະການໃດ ເປັນໄປໂດຍຊອບປະກອບດ້ວຍທຳ ຂໍຈົ່ງນຳມາເຊິ່ງຄວາມສຳເລັດ ສຳເລັດ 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 ໃຫ້ແກ່ການນຳພັກລັດຂັ້ນສູນກາງຈົນຮອດທ້ອງຖິ່ນ ກັນພໍ່ແມ່ປະຊາຊົນລາວບັນດາເຜົ່າ, ພະນັກງານ, ຂ້າລາຊະການ, ທະຫານ, ຕຳຫຼວດ, ຄູອາຈານ, ແພດໝໍ ທຸກຂະແໜງງານ ຕະຫຼອດເຖິງປະຊາຊົນລາວບັນດາເຜົ່າທົ່ວ ສປປ ລາວ ແລະ ທັງພາຍໃນ ແລະ ຕ່າງປະເທດ ໃຫ້ມີແຕ່ຄວາມສຸກຄວາມຈະເລີນຕະຫຼອດປີ ແລະ ຕະຫຼອດໄປ ໄດ້ຮັບຜົນສຳເລັດຕາມຄວາມມຸ່ງມາດປາດຖະໜາຂອງທຸກທ່ານທຸກຄົນຕະຫຼອດໄປເທີ້ນ. ຂໍນະມັດສະການ ແລະ ຈະເລີນພອນ.